ສະບາຍດີ ພົບກັບ Time to Talk Podcast ໃນມື້ນີ້ເຮົາກັບມາລົມກັບສັນຕິ. ສະບາຍດີສັນຕິ. ສະບາຍດີ ສະບາຍດີຕອນແລງ. ສະບາຍດີຕອນແລງ. ໄດ້ກິນເຂົ້າແລ້ວເນາະ? ແມ່ນຢູ່ ຕອນນີ້ 7 ໂມງເຄິ່ງ ກໍກິນເຂົ້າຫາກັນແລ້ວ. ເລື່ອງທີ່ວ່າເຮົາລົມກັນກ່ຽວກັບການໄປທ່ອງທ່ຽວໃນຄລິບທີ່ແລ້ວນີ້ນະ ມີຄົນມາຄອມເມັນວ່າເອື້ອຍສຽງຫວານ. ເອີ ແມ່ນ ດີໃຈຂະໜາດເລີຍເດ້ຫັ້ນ. ຄືວ່າຜົນໂຫວດອອກມາຢ່າງເປັນທາງການ ມີຄົນມາໂຫວດທັງໝົດຢູ່ຕັ້ງວ່າເຈັດຄົນເນາະ. ຜົນໂຫວດກໍຄືວ່າ 57 ເປີເຊັນ ຢາກໃຫ້ສັນຕິເລົ່າປະສົບການການທ່ອງທ່ຽວໃນແຂວງຫຼວງນ້ຳທາ. ສະນັ້ນ ຫຼວງນ້ຳທາກັບໄຊສົມບູນ ຫຼວງນ້ຳທາກໍເລີຍເປັນຜູ້ຊະນະໄປ. ແຕ່ວ່າເປີດໂຫວດກ່ອນບຶດໜຶ່ງ ໃນຄັ້ງໜ້າຢາກໃຫ້ສັນຕິມາເລົ່າປະສົບການການທ່ອງທ່ຽວແຂວງໃດ ລະຫວ່າງໄຊສົມບູນກັບຊຽງຂວາງ? ທ່ານຜູ້ຟັງຢ່າລືມໂຫວດກັນເຂົ້າມາເນາະ. ແຕ່ວ່າໃນພອດແຄສນີ້ເຮົາຈະມາລົມກັນເລື່ອງຫຼວງນ້ຳທາ ຜູ້ຊະນະຕ້ອງເປີດສາກກ່ອນ. ໂອເຄ ສັນຕິເລີ່ມເລີຍ. ຫຼວງນ້ຳທາເນາະ. ໂອເຄ ກໍເປັນປະສົບການໃນການເດີນທາງ ຄືຫຼວງນ້ຳທານີ້ໄປສອງສາມຄັ້ງ ປະມານສາມຄັ້ງ. ແລ້ວກະຕິດໃຈ ຕິດໃຈຫຼາຍສິ່ງຫຼາຍຢ່າງ ຫຼວງນ້ຳທານີ້ຕິດໃຈຫຼາຍ ແລ້ວກະ ແຕ່ວ່າເນື່ອງຈາກວ່າມັນເປັນແຂວງຢູ່ທາງພາກເໜືອເນາະ ກໍເກືອບວ່າເໜືອສຸດແຫຼະ ເພາະວ່າຕິດຊາຍແດນຈີນ ຕິດຊາຍແດນພະມ້າເນາະ. ກໍເລີຍເຮັດໃຫ້ການເດີນທາງຂອງແບບ ຂອງພວກເຮົາໄປນີ້ມັນກໍຄ່ອນຂ້າງຈະຍາກ ເພາະວ່າເຮົາເປັນແບັກແພັກ ເຮົາຈະຂີ່ລົດຈັກຈາກວຽງຈັນ ສົມມຸດວ່າຈະໄປຮອດຫຼວງນ້ຳທານີ້ກໍ ໂອ້ໂຫ ເກືອບສາມມື້ ສີ່ມື້. ແຕ່ວ່າເຮົາຊິມາເປີດ ມາລົມກັນຫຍໍ້ໆ ປະສົບການໃນການທ່ຽວຫຼວງນ້ຳທາວ່າເປັນຈັ່ງໃດເນາະ ເພາະວ່າແຂວງນີ້ນີ້ເປັນແຂວງໜຶ່ງທີ່ວ່າໜ້າຈັບຕາເນາະ ເປັນແຂວງໜຶ່ງທີ່ວ່າໜ້າຈັບຕາ ແລ້ວກະເປັນແຂວງທີ່ວ່ານັກທ່ອງທ່ຽວຊາວຕ່າງປະເທດ ອັນນີ້ເຮົາເວົ້າສະເພາະຂອງເປັນຊາວຕ່າງປະເທດໃນຢູໂຣບ ອາເມລິການີ້ມັກແຂວງນີ້ຫຼາຍເນາະ. ສັງເກດເຫັນຄືຕອນເຮົາໄປຫຼວງນ້ຳທານີ້ ຕາມແຕ່ລະເມືອງ ຕາມແຕ່ລະໝູ່ບ້ານນີ້ ຈະມີນັກທ່ອງທ່ຽວຕ່າງປະເທດນີ້ໄປມັກໄປຜະຈົນໄພ ໄປແອັດເວັນເຈີໃນຫຼວງນ້ຳທາ ຊຶ່ງສ່ວນໂຕເຮົາເອງກໍມັກຫຼວງນ້ຳທາ. ກໍຢາກບອກກ່ອນວ່າ ຫຼາຍໆຄົນນີ້ອາດຈະບໍ່ເຄີຍໄປຫຼວງນ້ຳທາເທື່ອເນາະ ຍັງບໍ່ເຄີຍໄປຫຼວງນ້ຳທາ ແຕ່ວ່າເຮົາຈະມາອອກໂຕກໍຄືອີກປີໜ້າເນາະ 2021 ນີ້ ທາງລົດໄຟແລ້ວນີ້ ຢາກແນະນຳໃຫ້ທຸກຄົນໄປເລີຍຫຼວງນ້ຳທາເນາະ ບໍ່ຜິດຫວັງແນ່ນອນ. ດຽວຊິໄປ ດຽວຊິໄປ. ແມ່ນ ການເດີນທາງຈະງ່າຍຂຶ້ນ ກໍຄືຈາກວຽງຈັນໄປຮອດຫຼວງນ້ຳທາ ຮອດຊາຍແດນຈີນເລີຍແຫຼະ ເວົ້າງ່າຍໆ ກັບ 4 ຊົ່ວໂມງຈັ່ງຊີ້ນີ້ ໄປທ່ຽວ ເຜີໆໄປຫຼິ້ນຈີນ ໄປຫຼິ້ນຫຼວງນ້ຳທາ ຕອນແລງໆກໍກັບມາກໍໄດ້ ດຽວນີ້ນະ. ເຮົາຕ້ອງຖ້າອີກໜ້ອຍໜຶ່ງ ຖ້າອີກ ປີໜ້າເຮົາກໍໜ້າຈະໄດ້ຂີ່ລົດໄຟແລ້ວ ແລ້ວກໍຢາກໃຫ້ທຸກຄົນໄປ ລອງໄປສຳຜັດຄັ້ງໜຶ່ງໃນຊີວິດ ຄືຫຼາຍໆຄົນອາດຈະແບບ ເຮົາຮູ້ຈັກແຕ່ເມືອງໃຫຍ່ໆ ແຂວງໃຫຍ່ໆ ໃນການທ່ອງທ່ຽວຂອງລາວນີ້ນະ ເຮົາຈະ ແຂວງທີ່ວ່າໂດ່ງດັງໃນເລື່ອງການທ່ອງທ່ຽວຈັ່ງຊີ້ ແຕ່ວ່າຫຼວງນ້ຳທານີ້ກໍດັງ ຫຼືບໍ່ແມ່ນ ເຂົາຮ້ອງວ່າການທ່ອງທ່ຽວໃນຫຼວງນ້ຳທານີ້ກໍຢູ່ໂຕຄືກັນເນາະ ແຂວງຫຼວງນ້ຳທານີ້ນະ ໃນພາກເໜືອນີ້ ແລ້ວກໍມີສະເໜ່ ຫຼວງນ້ຳທານີ້ມີສະເໜ່ເລີຍເນາະ. ໜຶ່ງມານີ້ເຮົາ ອັນນີ້ເວົ້າເລົ່າໂດຍປະສົບການສ່ວນຕົວເນາະ ຈະເປັນການ ຄົນທີ່ວ່າມັກທ່ອງທ່ຽວໃນແບບນີ້ ກໍຄືຫຼວງນ້ຳທານີ້ມີທຳມະຊາດທີ່ແບບອຸດົມສົມບູນ ແລ້ວກໍມີວິຖີຊີວິດຂອງຊົນເຜົ່າຫັ້ນແຫຼະ ເພາະວ່າມີຫຼາຍໆຊົນເຜົ່າຢູ່ຫຼວງນ້ຳທານີ້ 14 15 ຊົນເຜົ່າເນາະ ຫຼືວ່າອາດຈະຫຼາຍກວ່ານັ້ນບໍ່ຮູ້ ແຕ່ວ່າຂໍ້ມູນທີ່ວ່ານ້ອງຮູ້ມາຄືມີປະມານສ່ຳນັ້ນ. ແລ້ວກໍເປັນແຂວງ ວ່າຊັ້ນຊະ ເປັນແຂວງຢູ່ທາງຕອນເໜືອ ແລ້ວກໍມັນເປັນຈຸດເຊື່ອມຕໍ່ຈີນ ແລ້ວກໍພະມ້າ. ອັນນີ້ດຽວເຮົາ ແລ້ວກະດຽວເຮົາຈະມາເລົ່າຕໍ່ວ່າ ໄປຫຼວງນ້ຳທານີ້ເຮົາໄປຈີນໄປຈັ່ງໃດ ໄປພະມ້າໄປຈັ່ງໃດເນາະ ດຽວເຮົາຈະມາເລົ່າເປັນແຕ່ລະຄອດ ແຕ່ລະຄອດໄປ ຖືວ່າມັນໄປງ່າຍຫັ້ນແຫຼະ ຢາກແນະນຳຄົນໄປ. ກະຕອນນີ້ນ້ອງຈະມາເວົ້າສະເພາະແຕ່ວ່າຫຼວງນ້ຳທາ ປະສົບການການເດີນທາງໄປຫຼວງນ້ຳທານີ້ ທຸກຄົນຖ້າຫາກວ່າໄປຫຼວງນ້ຳທານີ້ ຈະບໍ່ຮູ້ວ່າຈະໄປທາງໃດກ່ອນ. ສົມມຸດໄປຮອດຫຼວງນ້ຳທາ ຄືຫຼວງນ້ຳທານີ້ທຸກຄົນສາມາດທ່ອງທ່ຽວງ່າຍໆເນາະ ມັນຈະມີລົດຈັກໃຫ້ເຊົ່າ ມີລົດຖີບໃຫ້ເຊົ່າ ກໍຄືເມືອງທ່ອງທ່ຽວທົ່ວໄປຫັ້ນແຫຼະ. ແລ້ວກໍຕ່າງປະເທດນີ້ມັກນິຍົມໃນການເຊົ່າລົດຈັກໄປທ່ຽວ ບໍ່ວ່າຈະເປັນໄປປ່າສະຫງວນນ້ຳຫ້າ ອັນນີ້ກໍມີແບບມີໂປຣແກຣມການເດີນທາງຂອງບໍລິສັດທ່ອງທ່ຽວທີ່ເພິ່ນຈັດໃນປ່າສະຫງວນເປັນເທຣກກິງ 2 ມື້ 1 ຄືນບໍ ຫຼືວ່າ 3 ມື້ 2 ຄືນບໍ ຈັ່ງຊີ້ເນາະ. ແລ້ວກໍຢູ່ໃນຫັ້ນນີ້ ຖ້າຫາກວ່າຜູ້ໃດມັກເດີນທາງແບບສາຍປ່າ ສາຍແອດເວັນເຈີນີ້ ເໝາະທີ່ສຸດເລີຍເນາະ. ເຮົາສາມາດນັ່ງເຮືອແບບໄປທ່ຽວໃນປ່າສະຫງວນຫັ້ນນະ ໃນປ່າສະຫງວນນ້ຳຫ້ານະ ລ່ອງເຮືອກໍໄດ້ ຫຼືວ່າລ່ອງແພກໍໄດ້. ເຮົາຈະເຫັນ ກາງຄືນນີ້ເຮົາຈະເຫັນສັດປ່າ ເຮົາສາມາດເບິ່ງສັດປ່າໄດ້ເລີຍ. ເຮົາສາມາດເຮັດກິດຈະກຳຫຼາຍໆຢ່າງ ຄືຫຼວງນ້ຳທານີ້ບໍ່ແນ່ໃຈວ່າທຸກຄົນອາດຈະຮູ້ຢູ່ແລ້ວເນາະວ່າມັນຢູ່ໃສ ຢູ່ໃສ ແຕ່ວ່າຄືທີ່ເວົ້າມາແຫຼະ ມັນ ຫຼາຍຄົນກໍຈະຄາແບບການເດີນທາງມັນຄ່ອນຂ້າງໄກແດ່ ແລ້ວກໍຄ່ອນຂ້າງໃຊ້ເວລາໜ້ອຍໜຶ່ງຫັ້ນນະເນາະ. ນ້ອງກໍຄືມັກຫຼາຍສ່ວນຕົວ. ແລ້ວມີອັນກິດຈະກຳຫຍັງທີ່ວ່າ ນອກຈາກໄປນ້ຳຫ້າແລ້ວນີ້ ມີອີ່ຫຍັງໃຫ້ເບິ່ງອີກ? ເນາະ ສຳລັບບ່ອນອື່ນກໍຄືຍັງມີອີກຫຼາຍໆເມືອງ ບໍ່ວ່າຈະເປັນເມືອງນ້ຳທາ ເມືອງວຽງພູຄາ ເມືອງສິງ ເມືອງລອງ ເມືອງນາແລ ຈັ່ງຊີ້ເນາະ. ແຕ່ລະເມືອງນີ້ກໍຖືວ່າມີວິຖີຊີວິດທີ່ແຕກຕ່າງກັນໄປ ແລ້ວກໍບາງຄົນນີ້ໄປເມືອງສິງນີ້ ເຮົາກໍຊຶມຊັບວິຖີຊີວິດແບບຄົນເຜົ່າໄທລື້ຈັ່ງຊີ້ນະ. ແລ້ວກໍເຮົາກໍຈະເຫັນວິຖີຊີວິດຂອງໄທບ້ານໄທເມືອງ ທີ່ວ່າມັນໜ້າດຶງດູດ ແລ້ວກໍມັນໜ້າແບບສົນໃຈ ໜ້າຮຽນຮູ້ແທ້ໆເລີຍເອື້ອຍ. ແລ້ວກໍຄັນຢ່າງເມືອງວຽງພູຄາຈັ່ງຊີ້ ມັນກໍຈະເປັນອີກຊົນເຜົ່າໜຶ່ງທີ່ວ່າຫຼາກຫຼາຍ ຈະເປັນຊົນເຜົ່າກະມຸຈັ່ງຊີ້ ແລ້ວກໍໄປເມືອງລອງ ໄປເມືອງນາແລຕ່າງໆ ກໍຈະມີຊົນເຜົ່າອາຄາ ຊົນເຜົ່າ ມີຫຼາຍໆຊົນເຜົ່າຢູ່ຫຼວງນ້ຳທານີ້ນະ ທີ່ວ່າທາງພາກເໜືອກໍຈະເດັ່ນຢູ່ແລ້ວເລື່ອງຊົນເຜົ່າ ແລ້ວກໍນັກທ່ອງທ່ຽວຕ່າງປະເທດນີ້ເຂົາຈະມັກຢູ່ແລ້ວເລື່ອງການທ່ຽວວິຖີຊີວິດແບບນີ້ຫັ້ນນະ. ຢາກຖາມເລື່ອງກ່ຽວກັບເຮືອນຕົ້ນໄມ້ທີ່ວ່າ ໄດ້ຍິນວ່າໄດ້ຮັບລາງວັນບໍ ແມ່ນບໍ່? ເຮືອນຕົ້ນໄມ້ທີ່ນ້ຳຫ້າເນາະ ມັນຈະມີ ແມ່ນ ມັນຈະມີເຮືອນຕົ້ນໄມ້ຢູ່ຫ້ວຍຊາຍອີກບ່ອນໜຶ່ງ ແຕ່ວ່າໂຕເຮືອນຕົ້ນໄມ້ຢູ່ຫຼວງນ້ຳທານີ້ນ້ອງຍັງບໍ່ເຄີຍໄປ ເພາະວ່າໄປຕອນນັ້ນແມ່ນໄປ ໝາຍເຖິງໄປຢູ່ ແຕ່ໄປບໍ່ຮອດ ເພາະວ່າໄປລະດູຝົນ ໄປລະດູຝົນກໍເລີຍ ກວ່າຊິຂ້າມນ້ຳໄດ້ນີ້ ໂອ້ຍ ມັນອັນຕະລາຍ ແລ້ວກະເຮົາບໍ່ສາມາດທີ່ຈະແບບແອດເວັນເຈີໄດ້ຕາມໃຈຫັ້ນນະ ເພາະວ່າເຮົາຕ້ອງຢູ່ໃນກົດໃນກອບຂອງເຈົ້າໜ້າທີ່ເພິ່ນ. ເຮືອນຕົ້ນໄມ້ນີ້ແມ່ນເອື້ອຍເຫັນຄລິບຂອງຕ່າງປະເທດເຂົາເຈົ້າເອົາມາລົງ ທີ່ບັງເອີນຄລິກເຂົ້າໄປແລ້ວເຂົາເຈົ້າບອກວ່າຢູ່ຫຼວງນ້ຳທາ ຢູ່ລາວຫັ້ນນະ ມັນງາມໆຫັ້ນນະ ກໍເລີຍວ່າ ໂອ້ ໜ້າສົນໃຈເວີຍ. ແລ້ວກໍມີຊິບລາຍນຳບໍ? ຮູ້ສຶກວ່າຊິບລາຍນີ້ຈະໄປທົ່ວປະເທດເຮົາແລ້ວເນາະ ມີຢູ່ແບບບ່ອນທີ່ວ່າຂຶ້ນຊື່ວ່າ ໂອ້ ແຫຼ່ງທ່ອງທ່ຽວຜະຈົນໄພນີ້ຕ້ອງແມ່ນວ່າເອົາຊິບລາຍໄປຕິດໃສ່ແລ້ວຫັ້ນນະ. ແມ່ນ ເພາະວ່າລາວເຮົານີ້ດັງ ແລ້ວກະໂດ່ງດັງ ແລ້ວກະເປັນທີ່ຮູ້ຈັກດີເລື່ອງຊິບລາຍນີ້ ເພາະວ່າຫຍັງ? ເພາະວ່າບ້ານເຮົາຍັງມີປ່າໄມ້ທີ່ແບບສາມາດຫຼິ້ນກິດຈະກຳແບບນີ້ໄດ້ດີຢູ່ຫັ້ນນະ ແລ້ວກະເປັນສິ່ງດຶງດູດໃຫ້ນັກທ່ອງທ່ຽວ ບໍ່ວ່າຈະເປັນປະເທດອ້ອມຂ້າງຈັ່ງຊີ້ນີ້ ຢາກມາທ່ຽວບ້ານເຮົາ ເຊິ່ງວ່າເຮົາຊິບໍ່ມີແບບແຫຼ່ງທ່ອງທ່ຽວທີ່ແບບເປັນທະເລ ຫຼືວ່າເປັນແບບແຫຼ່ງທ່ອງທ່ຽວເປັນເກາະ ເປັນ ເຂົາຮ້ອງວ່າ ບາງປະເທດນີ້ເຮັດແຫຼ່ງທ່ອງທ່ຽວຂຶ້ນມານີ້ເປັນແຫຼ່ງທ່ອງທ່ຽວທີ່ມະນຸດສ້າງຂຶ້ນເນາະ ເປັນແຫຼ່ງທ່ອງທ່ຽວຄົນເຮົາສ້າງຂຶ້ນມາເພື່ອຄວາມສວຍງາມ ແຕ່ວ່າຂອງລາວເຮົານີ້ບອກເລີຍວ່າເປັນແຫຼ່ງທ່ອງທ່ຽວທີ່ວ່າເປັນແບບດິບໆຂອງອໍຣິຈິນອລຂອງທຳມະຊາດສ້າງຂຶ້ນມາ ພຽງແຕ່ວ່າເຮົາໄປສຳຜັດ ເຮົາໄປຮຽນຮູ້ນີ້ ມັນຈະໄດ້ອີກລົດຊາດໜຶ່ງຂອງການເດີນທາງຫັ້ນນະ. ຢາກໃຫ້ເລົ່າເລື່ອງກ່ຽວກັບອາຫານໜ້ອຍໜຶ່ງ ເພາະວ່າເອື້ອຍເປັນຄົນມັກກິນ. ອໍ ອາຫານຫຼວງນ້ຳທາເນາະ. ກະມີຫຼາກຫຼາຍຂອງເພິ່ນນັ້ນແຫຼະ ແຕ່ວ່າຂຶ້ນຊື່ແທ້ໆເລີຍຂອງຫຼວງນ້ຳທາກໍຄື ຖ້າໃຜໄປຫຼວງນ້ຳທາກໍຕ້ອງໄດ້ໄປກິນເຂົ້າຊອຍ ຖ້າໄປແລ້ວບໍ່ໄດ້ກິນເຂົ້າຊອຍຫຼວງນ້ຳທານີ້ ເພິ່ນວ່າບໍ່ຮອດຫຼວງນ້ຳທາເນາະ. ເພາະວ່າຕາມສະໂລແກນຄຳຂວັນຂອງເພິ່ນເລີຍຫັ້ນແຫຼະ. ລົດຊາດມັນຕ່າງກັບຂອງທີ່ເຮົາກິນຢູ່ວຽງຈັນແນວໃດ? ແມ່ນໆ ຕ່າງກັນໄດ໋ເອື້ອຍ ມັນຊິວ່າຈັ່ງໃດ ຂອງຫຼວງນ້ຳທານີ້ຄືມັນກໍຕົ້ນກຳເນີດກໍຈາກເມືອງສິງ ເມືອງສິງເປັນເຂົ້າຊອຍເມືອງສິງນີ້ແຫຼະ ແລ້ວກໍຖ້າຫາກວ່າ ຮູ້ສຶກວ່າຕອນນີ້ຢູ່ວຽງຈັນກໍມີໄດ໋ຮ້ານເຂົ້າຊອຍເມືອງສິງນີ້ນະ ແຕ່ວ່າບໍ່ຮູ້ວ່າຢູ່ບ່ອນໃດ. ຢາກໃຫ້ໄປລອງຊີມເບິ່ງເນາະ ລົດຊາດມັນຈະຕ່າງກັນ ແລ້ວກໍເປັນເອກະລັກຂອງເພິ່ນເລີຍທີ່ເພິ່ນເຮັດອອກມາ ແລ້ວກໍຖ້າເຮົາກິນເຮົາຈະຮູ້ວ່າ ນີ້ແມ່ນເຂົ້າຊອຍຂອງເມືອງສິງ ຂອງຫຼວງນ້ຳທາ ຈັ່ງຊີ້ນະ. ເຫັນອັນ ອີກອັນໜຶ່ງລະແມ່ນເປັນກ້ອນສີ່ຫຼ່ຽມຄືເຕົ້າຫູ້ນ້ອຍໆຫັ້ນນະ ແຕ່ເປັນຂາວໆຫັ້ນ ເຂົາເຈົ້າເອີ້ນຫຍັງເກາະ? ທີ່ວ່າເຮັດມາຈາກເຂົ້າ. ແມ່ນແຫຼະ ເຮັດມາຈາກແປ້ງເຂົ້ານີ້ແຫຼະ ເຂົາເອີ້ນ ຖ້າວ່າເທົ່າທີ່ຮູ້ແມ່ນແລງຟືນ ແລງຟືນບໍ? ອີ່ຫຍັງ ເຂົ້າແລງຟືນ ເຂົ້າແລງຟືນ ເອື້ອຍລືມຊື່. ເຂົ້າແລງຟືນ. ອັນນັ້ນເປັນອັນທີ່ເອື້ອຍມັກເດ້ ມັນມີລົດຊາດຂີງ ແລ້ວກໍຫອມໝາກເຜັດຫັ້ນນະເນາະ. ແມ່ນ. ເວົ້າມາແລ້ວກໍນ້ຳລາຍເຫີຍ ໂອ້ ເຫັນຮູບໜຶ່ງຕິໄປດູດເຫຼົ້າໄຫ. ເອົາ ນີ້ເລີຍ ຄືຕ້ອງແນະນຳເລີຍເນາະ ໄປຫຼວງນ້ຳທານີ້ ແບບນີ້ແຫຼະ ຄືທີ່ສັນຕິເລົ່າໃຫ້ຟັງຫັ້ນແຫຼະ ທຸກຄົນຈະແບບໄດ້ທ່ອງທ່ຽວແບບນີ້ ແລ້ວກໍໄດ້ຮຽນຮູ້ວິຖີຊີວິດ ຄືແຕ່ລະໝູ່ບ້ານນີ້ ເຮົາສາມາດໄປມີໂຮມສະເຕໃນບ້ານນັ້ນໃຫ້ນອນເລີຍເນາະ ເຮົາສາມາດນອນກັບໄທບ້ານນັ້ນເລີຍ ສາມາດຮຽນຮູ້ວິຖີຊີວິດ ໝາຍຄວາມວ່າເຮົາໃຊ້ຊີວິດແບບທົ່ວໄປຂອງແຕ່ລະໝູ່ບ້ານນີ້ ເຂົາຈະຕ້ອນຮັບນັກທ່ອງທ່ຽວ. ເຂົາຈະຕ້ອນຮັບ ເຂົາຈະແບບ ກໍຖືກຝຶກອົບຮົມມາແຫຼະ ເພາະວ່າຈະມີທາງພາກສ່ວນທີ່ກ່ຽວຂ້ອງໄປຝຶກອົບຮົມໃຫ້ ໝາຍຄວາມວ່າເມື່ອກ່ອນນີ້ເດັກນ້ອຍນີ້ເຫັນຝຣັ່ງ ເຫັນນັກທ່ອງທ່ຽວນີ້ຈະແລ່ນໜີເດ້ ແຕ່ວ່າດຽວນີ້ນີ້ເຫັນຝຣັ່ງ ເຫັນນັກທ່ອງທ່ຽວນີ້ຈະແລ່ນເຂົ້າຫາແລ້ວດຽວນີ້. ມາຖ່າຍຮູບ. ແລ້ວກໍສະດວກສະບາຍແລ້ວ ຕອນນີ້ບໍ່ຄືເມື່ອກ່ອນເນາະ ການເດີນທາງ ອີກຈັກໜ່ອຍກໍຄືທີ່ເວົ້າແຫຼະ ຄັນວ່າທາງລົດໄຟແລ້ວນີ້ ຢາກໃຫ້ທຸກຄົນໄປວັນເສົາວັນອາທິດກັບຈັ່ງຊີ້ ກໍຕໍ່ແຮງເນາະ ຫຼິ້ນກິດຈະກຳກໍໄດ້ຫຼາກຫຼາຍ ໄປເມືອງລອງຈັ່ງຊີ້ ຢາກໄປສຳຜັດເບິ່ງກໍໄດ້ເນາະ ມັນເດີນທາງກໍງ່າຍ ລົດຈັກໃຫ້ເຊົ່າກໍມີຈັ່ງຊີ້. ແລ້ວຕອນນັ້ນຕິໄປກໍຄືໃຊ້ລົດຈັກສ່ວນຕົວ ຄືດັ່ງທີ່ເປັນ ແມ່ນ ຕອນນັ້ນເປັນລົດຈັກ ວ່າເຮົາອອກທຣິບ ເປັນທຣິບທົ່ວປະເທດ ກໍເລີຍຕ້ອງໄດ້ໃຊ້. ຕອນທີ່ໄປຫຼວງນ້ຳທານີ້ໝົດນ້ຳມັນຈັກລິດ? ເຮົາປະເມີນແນວໃດ ຄືເຮົາອອກທຣິບຈາກວຽງຈັນໄປຜົ້ງສາລີ ຫຼວງນ້ຳທາ ໝາຍຄວາມວ່າແປດແຂວງພາກເໜືອ ເຮົາຈະໄປລວດດຽວນະເອື້ອຍ. ອໍ ແລ້ວປະເມີນງົບສຳລັບແຂວງຫຼວງນ້ຳທາທີ່ຕິໄປປະມານສອງສາມເທື່ອນີ້ ໂດຍສະເລ່ຍເທົ່າໃດ? ເພື່ອວ່າຄົນຢາກໄປແລ້ວເຂົາເຈົ້າຊິຕັ້ງງົບໄວ້. ດີເລີຍເນາະ ເທື່ອ ເອົາງ່າຍໆ ຄືຈາກເຮົາສົມມຸດເປັນທຣິບຂອງຫຼວງນ້ຳທາເລີຍນີ້ ຈາກວຽງຈັນ ສົມມຸດເຮົາຂີ່ລົດອີ່ຫຍັງໄປ ລົດຈັກໄປເອງຈັ່ງຊີ້ນີ້ ກະບໍ່ເກີນລ້ານເນາະ ບໍ່ເກີນລ້ານ ກະສາມາດທ່ຽວໄດ້ຫຼວງ ນີ້ສຳລັບຄົນທີ່ປະຢັດ ສຳລັບໂຕເຮົາເອງ ແຕ່ວ່າບາງຄົນອາດຈະທ່ຽວ ອາດຈະແບບນອນບ່ອນ ອາດຈະແບບຫຼູໆແດ່ ແຕ່ວ່າເຮົານີ້ແບບຈະນອນຢູ່ໃສກໍໄດ້ຈັ່ງຊີ້ ແລ້ວກໍເຮົາຈະທ່ຽວ ໃຊ້ຈ່າຍທຸກຢ່າງແບບໃຫ້ມີຄຸນຄ່ານະ ກໍເລີຍ ກໍຄືຫຼວງນ້ຳທານີ້ ຄັນວ່າສ່ວນຕົວນ້ອງນີ້ໃຊ້ງົບລ້ານໜຶ່ງກໍໜ້າຈະໄດ້ເນາະ ໄປກັບ. ເພາະວ່າເອື້ອຍບໍ່ເຄີຍໄປເນາະ ພາບໃນຫົວຢ່າງໜຶ່ງກໍຄືຄິດເລີຍວ່າ ອຸ້ຍ ມັນຕ້ອງໄປຍາກແຫຼະ ມັນໄກຫັ້ນນະ ໜຶ່ງມາມັນໄກ ສອງມາທາງຕ້ອງລຳບາກແຫຼະ. ຖ້າຫາກວ່າເຮົາ ມັນກໍມີອັນ ມີສາຍການບິນຢູ່ ແຕ່ວ່າກໍອາດຈະແພງໜ້ອຍໜຶ່ງ ແຕ່ວ່າຄັນວ່າເຮົາຖ້າ ດຽວນີ້ບອກໃຫ້ທຸກຄົນຖ້າລົດໄຟແລ້ວ ແລ້ວກໍໄປເລີຍເນາະ ເປີດລົດໄຟໃໝ່ໆ ແລ້ວກໍຂີ່ໄປຫຼວງນ້ຳທາເລີຍ ເພາະວ່າໄປຮອດຈີນເດ້. ອໍ ແມ່ນໆໆ. ໄປທ່ຽວຫຼວງນ້ຳທາ ຂຶ້ນໄປເຊົ່າລົດຈັກເນາະ ເຊົ່າລົດຈັກຢູ່ຕົວເມືອງຫຼວງນ້ຳທາ ແລ້ວກໍຂີ່ທ່ຽວຕາມແຕ່ລະເມືອງໄດ້ສະບາຍເລີຍ. ຄືອັນເຫຼົ້າໄຫ ເວົ້າເລື່ອງກັບມາເຫຼົ້າໄຫ ຍັງສົນໃຈເຫຼົ້າໄຫຢູ່ຄືເກົ່າ. ເຫຼົ້າໄຫນີ້ແມ່ນແຕ່ລະຄອບຄົວເຂົາເຈົ້າຈະເຮັດ ແລ້ວກໍເກັບຕຸນໄວ້ບໍ່ ຫຼືວ່າມີຂາຍ ເຮັດເປັນຫຼາຍໆ ແລ້ວຂາຍເປັນສິນຄ້າ? ບາງບ້ານນີ້ຄືສ່ວນໃຫຍ່ເຫຼົ້າໄຫຈະເປັນຂອງຊົນເຜົ່າທາງກຶມມຸເຮົາເນາະ ແລ້ວກໍບາງບ້ານ ບາງເຮືອນວ່າຊັ້ນຊະ ບາງເຮືອນກໍຈະເຮັດໄວ້ຕະຫຼອດ ເຮັດໄວ້ຕະຫຼອດ ເພື່ອວ່າມີແຂກຄົນມາຢາມ ມີນັກທ່ອງທ່ຽວມາທ່ຽວຈັ່ງຊີ້ ກໍຕ້ອງແບບວ່າຕ້ອງໄດ້ຊີມເຫຼົ້າໄຫ ຕ້ອງໄດ້ກິນຕົ້ມໄກ່ ຊີມເຫຼົ້າໄຫຈັ່ງຊີ້ນະ. ແລ້ວກໍມີຂາຍ ເຮັດຂາຍ ແລ້ວກໍຊ່ວງນີ້ເປັນຊ່ວງທີ່ວ່າກຳລັງບຸນປົດຂອງເຜົ່າກຶມມຸເນາະ ເອີ້ນວ່າບຸນກະເລີຫັ້ນນະ ເພິ່ນກໍຈະເອົາແບບນີ້ແຫຼະ ເອົາເຫຼົ້າໄຫຂອງແຕ່ລະເຮືອນນີ້ມາຕັ້ງ ເອົາມາເຮັດໄວ້ຫຼາຍໆ ແລ້ວກໍໃຫ້ມື້ເຮັດບຸນ ມື້ສະເຫຼີມສະຫຼອງບຸນນີ້ກໍຈະມີພິທີການດູດເຫຼົ້າໄຫ ນັກທ່ອງທ່ຽວບໍ ທີ່ວ່າໄປທ່ຽວກໍຈະດູດເຫຼົ້າໄຫ ແບບຈະກິນເຫຼົ້າໄຫນີ້ເປັນເຄື່ອງດື່ມ ກໍຄືເຫຼົ້າໄຫວ່າຊັ້ນຊະ. ເຫຼົ້າໄຫກັບເຫຼົ້າສາໂທນີ້ມັນຄືກັນບໍ່? ເຫຼົ້າສາໂທນີ້ໜ້າຈະຕ່າງຢູ່ ແຕ່ວ່າເຫຼົ້າໄຫນີ້ມັນເປັນການເອົາ ເຂົາຮ້ອງວ່າເອົາເຂົ້າເນາະ ສ່ວນຫຼາຍເອົາເຂົ້າເປືອກເຂົ້າຫຍັງເຮົານີ້ນະ ມາດອງໃສ່. ແລ້ວກໍລົດຊາດມັນກໍ ຄັນເຮົາດູດດົນໄປຫຼາຍ ມັນກໍຈະຈືດຈະຈາງ, ແຕ່ວ່າຄັນດູດຫົວໃໝ່ໆ ຫົວເຊື້ອໃໝ່ໆນີ້ ຄືວ່າ ໂອ້ ທັງຫອມເຂົ້າ ທັງຫອມເຫຼົ້າຈັ່ງຊີ້. ແຕ່ວ່າເມົາອັນຕະລາຍເດີ ເມົາແລ້ວໄຫ້. ອໍ ຄືມັນເປັນແບບວ່າແອລກໍຮໍຈາງໆ ແລ້ວເຮົາກິນປະລິມານຫຼາຍໆ ໂດຍທີ່ບໍ່ຮູ້ສຶກໂຕ ປະມານນັ້ນບໍ່? ເຮົາກິນໄປເພາະວ່າມັນຫວານເດ້ເອື້ອຍ ມັນຫວານ ລົດຊາດມັນຫວານໆ ແລ້ວກໍຫອມໆ ແຕ່ເວລາເຮົາລົງ ເຮົາເມົານີ້ ເຮົາຈະລົງແບບລົງບໍ່ຮູ້ໂຕເລີຍ ອັນນີ້. ຕ້ອງລະວັງເນາະ. ອັນທີ່ຈິງຫັ້ນກໍບໍ່ເຄີຍໄປດູດເຫຼົ້າໄຫ້ນຳເຂົາເທື່ອນະ ກໍຊິຖາມຫຼາຍຫັ້ນ ກໍຄິດວ່າມັນໜ້າຈະເປັນຄ້າຍໆເຫຼົ້າສາໂທບໍ່ ຫຼືວ່າການໝັກດອງຈາກນ້ຳໝາກໄມ້ອີ່ຫຍັງຕ່າງໆ ທີ່ພາສາອັງກິດເຂົາເຈົ້າເອີ້ນວ່າ wine ອີ່ຫຍັງຕ່າງໆຫັ້ນແມ່ນບໍ່? ຕ້ອງໃຊ້ເວລາ ແມ່ນແຫຼະ ເຂົາເອົາເຂົ້າອີ່ຫຍັງມາໝັກ ແລ້ວກໍຕ້ອງໄດ້ປົກປິດໄວ້ຄືກັນ ແລ້ວກໍຮອດເວລາມັນ ແລ້ວກໍຈະມາຊິມວ່າມັນໄດ້ທີ່ບໍ່ ແບບລົດຊາດຂອງມັນໄດ້ບໍ່ ຈັ່ງຊີ້ ກໍມີເວລາຂອງມັນຄື. ອໍ ເຂົ້າໃຈ ເຂົ້າໃຈ. ແລ້ວເຄື່ອງທີ່ລະນຶກທີ່ເຮົາຈະຊື້ກັບບ້ານນີ້ມີຫຍັງແດ່ ທີ່ວ່າໜ້າສົນໃຈ? ສຳລັບເຄື່ອງທີ່ລະນຶກໃນຫຼວງນ້ຳທາເນາະ ກໍຈະມີປະເພດຫັດຖະກຳ ເຄື່ອງຫັດຖະກຳ ເຄື່ອງແຜ່ນແພຈັ່ງຊີ້ນະ ເພາະວ່າມັນມີຫຼາຍຊົນເຜົ່າ. ອັນນີ້ສ່ວນຕົວແລ້ວ ສັນຕິໄປກໍຊື້ມາສາມສີ່ຊຸດ ແລ້ວກໍຈະມີຂອງທີ່ລະນຶກ ຂອງຝາກຂອງຕ້ອນ. ນີ້ຄືເຂົ້າຊອຍ ເຮົາກໍສາມາດຊື້ມາ ເອົາຫົວເຊື້ອມັນມາ ແລ້ວກໍມາຕ້ອນພີ່ນ້ອງຢູ່ວຽງຈັນນີ້ໄດ້ສະບາຍເລີຍນີ້ ເຂົ້າຊອຍ. ອໍ ກັບໝາກຖົ່ວເນົ່າແມ່ນບໍ່? ແມ່ນໆ ເພາະວ່າເຮົາຊື້ໝາກຖົ່ວເນົ່າເປັນໝາກຖົ່ວແຫ້ງ ແລ້ວກໍເຮົາມາຊື້ ເຮົາມາປຸງນ້ຳເອງຕ່າງຫາກ. ມັນກໍເປັນຂອງຝາກຂອງຕ້ອນ ເລື່ອງອາຫານວ່າຊັ້ນຊະ. ໂອ້ ມື້ນີ້ແບບວ່າທ່ອງທ່ຽວຫຼວງນ້ຳທານີ້ກໍຄົບລົດເນາະ ທັງຜະຈົນໄພ ທັງອາຫານ. ຖາມລະອຽດເລີຍເລື່ອງເຫຼົ້າໄຫ້ນີ້. ຍັງແບບເປັນເມືອງ ຍັງແບບມີແຫຼ່ງທ່ອງທ່ຽວປະຫວັດສາດອີກເນາະ ຫຼວງນ້ຳທານີ້ມີ ກໍຄື ດຽວເຮົາຊິມາອ່ານຄຳຂວັນໃຫ້ຟັງເນາະ ສະໂລແກນຂອງຫຼວງນ້ຳທາອີ່ຫຍັງ ກໍຄື ບັ້ນຮົບຫຼວງນ້ຳທາ ພະທາດໃຫຍ່ຊຽງເປງ ຊາບຊຶ້ງກັບວັດທະນະທຳຫຼາຍເຜົ່າ ເຂົ້າຊອຍແຊບເມືອງສິງ ລິງລາຍແພໄໝມ້ອນ ຫຼວງນ້ຳທາທ່ຽວປ່າສະຫງວນນ້ຳຫ້າ ເຂດພັດທະນາເສດຖະກິດບໍ່ເຕັນແດນຄຳ ຮ່ວມເຕັ້ນເຊນຳສາວໄຕດຳ ງາມແທ້ລະ. ອັນນີ້ເນາະ ອີກຢ່າງໜຶ່ງກໍຄືສາວໄຕດຳນີ້ຕ້ອງແບບໄປຫຼວງນ້ຳທາແທ້ໆເລີຍ ເຫັນໄຕດຳແບບສາວໄຕດຳຕຳຜ້ານີ້ນະ ເອີຍ ຕາມບົດເພງທີ່ເຮົາເຄີຍໄດ້ຍິນນີ້ນະ. ອໍ ຄືເຂົາເຈົ້າກໍຍັງດຳລົງຊີວິດແບບວ່າເປັນຊົນເຜົ່າທີ່ເປັນພາບແບບ ແມ່ນໆ ສະເຕຣິໂອໄທໃນຫົວເຮົາກໍຊິເປັນປະມານນັ້ນ ກໍຍັງມີຢູ່. ແມ່ນ ແບບນຸ່ງຊຸດໄຕດຳ ກັບແບບວິຖີຊີວິດທົ່ວໄປຂອງເຂົາແຫຼະ ນຸ່ງຊຸດໄຕດຳ ແລ້ວກໍຕຳແຜ່ນຕຳແພຢູ່ກ້ອງຕາລາງເຮືອນຈັ່ງຊີ້ນະ. ໜ້າສົນໃຈ. ແມ່ນ ເຮົາເວົ້າມາແລ້ວ ແຕ່ວ່າເຮົາຢາກໃຫ້ທຸກຄົນໄປສຳຜັດແທ້ໆ ຈັ່ງຊິຊາບຊຶ້ງ ແບບສິ່ງທີ່ເຮົາເວົ້າມານີ້ ແບບເຮົາຮູ້ຜູ້ດຽວ ເຮົາກໍເລົ່າໄປຜູ້ດຽວ ແຕ່ວ່າທຸກຄົນອາດຈະຄິດຈິນຕະນາການ ແຕ່ວ່າໄປແທ້ໆນີ້ ອາດຈະມັກ ອາດຈະຕິດໃຈແຫຼະ ແບບອາດຈະໄປຫຼວງນ້ຳທາຫຼາຍໆເທື່ອ. ອໍ ຄືຕິກໍໄປຮອດສາມເທື່ອ. ເຮົາຕ້ອງຊ່ອຍກັນ ເພາະວ່າດຽວນີ້ນີ້ ຫຼວງນ້ຳທານີ້ມີແຕ່ຕ່າງປະເທດທີ່ວ່ານິຍົມໄປທ່ຽວ ແຕ່ວ່າຄົນລາວເຮົານີ້ກໍສ່ວນໜ້ອຍເນາະ ສ່ວນໜ້ອຍທີ່ວ່າຈະໄປທ່ຽວ ກໍຄືຕົວຢ່າງ ເອົາຄົນໃນວຽງຈັນນີ້ຢາກໄປທ່ຽວຫຼວງນ້ຳທານີ້ ມັນຍັງຍາກຢູ່ ຫຼາຍຄົນຄິດວ່າ ມັນຍັງແບບ ມັນໄກ ເປັນ ໂອ້ ການເດີນທາງຍັງໄກ ໃຊ້ເງິນ ໃຊ້ຄ່າໃຊ້ຈ່າຍຫຼາຍຈັ່ງຊີ້ນະ ກໍເລີຍວ່າສ່ວນໃຫຍ່ແລ້ວ ຄົນລາວເຮົາກໍບໍ່ຄ່ອຍຈະນິຍົມໄປທ່ຽວທາງຫຼວງນ້ຳທາຫຼາຍປານໃດ ແຕ່ວ່າບໍ່ແນ່ອະນາຄົດເນາະ ບໍ່ແນ່ອະນາຄົດຫຼວງນ້ຳທາອາດຈະບູມມາແບບບາດດຽວເລີຍກໍໄດ້ ເພາະວ່າມັກແບບກິດຈະກຳຂອງເຂົານະ ມັກແອັດເວັນເຈີ ມັກແບບລ່ອງແພ ແກະໂດດຫ້ວຍ ລ່ອງແກ້ງ ລ່ອງອີ່ຫຍັງນະ ມັນຫຼາຍແນວ ຫຼວງນ້ຳທານີ້. ຈະມີຫຍັງປິດລາຍການບໍ່? ຝາກເຖິງທ່ານຜູ້ຟັງ. ເນາະ ສຳລັບທ້າຍນີ້ກະ ເຮົາບໍ່ແມ່ນຄົນຫຼວງນ້ຳທາດອກ ເຮົາກໍອາດຈະບໍ່ຮູ້ຂໍ້ມູນລະອຽດເທົ່າກັບຄົນພື້ນທີ່ເນາະ ແຕ່ວ່າເຮົາເລົ່າປະສົບການຂອງເຮົາທີ່ວ່າເຮົາເຄີຍໄປຫັ້ນນະເນາະ ແລ້ວກໍຢາກຝາກໃຫ້ທຸກຄົນ ບາງຄົນຟັງລາຍການນີ້ແລ້ວ ແບບອາດຈະຄິດຈິນຕະນາການໃນຫົວວ່າ ຕ້ອງໄປຄັ້ງໜຶ່ງໃນຊີວິດບໍ ຫຼືວ່າຕ້ອງໄປ ຖ້າທາງລົດໄຟແລ້ວເຮົາຕ້ອງໄປຈັ່ງຊີ້ນີ້ ກະແນະນຳເນາະ ແນະນຳລອງໄປຄັ້ງໜຶ່ງເບິ່ງ ແລ້ວກະໄປທ່ຽວແບບໃຫ້ມັນໄດ້ອັດຖະລົດຂອງການທ່ອງທ່ຽວທີ່ແທ້ຈິງ ບໍ່ວ່າຈະເປັນການທ່ອງທ່ຽວທຳມະຊາດ, ການທ່ອງທ່ຽວປະຫວັດສາດ ຫຼືວ່າຮີດຄອງປະເພນີວັດທະນະທຳອີ່ຫຍັງ ຄືແຂວງນີ້ໄປແຂວງດຽວນີ້ຄົບເລີຍເນາະ ບອກວ່າຄົບເຄື່ອງ. ຖ້າສົມມຸດວ່າໃຫ້ຄະແນນເນາະ ເຕັມ 10 ນີ້ ຫຼວງນ້ຳທາຕິຈະໃຫ້ເທົ່າໃດ? ໝາຍເຖິງຂອງແຕ່ລະແຂວງບໍ? ຫຼືວ່າ ບໍ່ ໃຫ້ຄະແນນຂອງຫຼວງນ້ຳທາກ່ອນແຫຼະ ສຳລັບຕິເອງເນາະ. ຫຼວງນ້ຳທາ ຄັນວ່າສະເພາະແຕ່ແຂວງດຽວກໍໃຫ້ 10 ສ່ວນ 10. ທຽບໝົດແລ້ວໃດ໋ ທຽບໃນໃຈໝົດກັບບ່ອນອື່ນແລ້ວຫັ້ນນະ ບ່ອນນີ້ນີ້ແບບຄວາມຄັກນີ້ຊິໃຫ້ຈັກສ່ວນ? ໃນປະເທດລາວເຮົານີ້ບໍ? ແມ່ນໆ. ຫຼວງນ້ຳທານີ້ຈະໄດ້ຢູ່ 7 ສ່ວນ 10. ກໍບໍ່ແມ່ນວ່າອັນໃຫ້ຄະແນນແລ້ວມັນໝາຍຄວາມວ່າມັນບໍ່ມ່ວນດອກ ໝາຍຄວາມວ່າຄະແນນຂອງເຮົາເອງ ແຕ່ລະຄົນກໍມີຄວາມມັກບໍ່ຄືກັນເນາະ. ອັນນີ້ແມ່ນຄະແນນຂອງຕິ ແຕ່ວ່າພາກເໜືອເດີ ເອົາສະເພາະພາກເໜືອ ຫຼວງນ້ຳທານີ້ຈະເປັນເມືອງທີ່ວ່າໜ້າຄົ້ນຫາ ໜ້າທ່ອງທ່ຽວອັນດັບ 2 ສຳລັບຕົວເຮົາເອງ. ແລ້ວກໍມີຄວາມຝັນວ່າ ຢາກໄປດຳລົງຊີວິດ ຢາກໄປໃຊ້ຊີວິດຢູ່ຫຼວງນ້ຳທາ. ກໍມີຄວາມຝັນຢູ່ເດ້ ນ້ອງກໍມີຄວາມຝັນ ເພາະວ່າຕອນນັ້ນຄິດວ່າມັນຈະຍາກ ແຕ່ວ່າດຽວນີ້ນີ້ ທຸກສິ່ງທຸກຢ່າງມັນ ການຄົມມະນາຄົມຈະສະດວກ ກໍເລີຍແຮງເຮັດແບບວ່າ ແຮງກະຕຸ້ນໃຫ້ຕົວເອງນີ້ ຕ້ອງໄປ ຕ້ອງໄປເລື້ອຍໆ ຕ້ອງໄປໃຫ້ໄດ້ແບບເດືອນໜຶ່ງຄັ້ງໜຶ່ງສອງຄັ້ງກໍຕ້ອງໄປຈັ່ງຊີ້ນະ. ແມ່ນໆ ສຳລັບເອື້ອຍນີ້ ຄຳວ່າຫຼວງນ້ຳທານີ້ຄ້າຍໆແບບເປັນເມືອງລັບແລຈັ່ງໃດກໍບໍ່ຮູ້ແຫຼະ ຄືວ່າຫ່າງໄກ ຫ່າງໄກ ເປັນນຳບໍ່ເຄີຍໄປແດ່ຫັ້ນນະ. ແມ່ນໆ ຫຼາຍຄົນຈະຄິດແນວນັ້ນແຫຼະ ແບບຫຼາຍຄົນມັນຈະຢູ່ໄກຢູ່ເໜືອ ກໍຄືຫຼວງນ້ຳທາ ຜົ້ງສາລີນີ້ ຫຼາຍໆຄົນ ໂອ້ ອາດຈະແບບຄິດຍາກວ່າຈະໄປຈັ່ງໃດ ແຕ່ວ່າຖ້າມີໂອກາດ ຂໍ້ຕໍ່ໄປເຮົາມາລົມກັນອີກ ໄປຜົ້ງສາລີກໍໄດ້. ແມ່ນໆ ໃຫ້ເອື້ອຍໄປ ແລ້ວເອື້ອຍຈະເປັນຄົນມາເລົ່າໃຫ້ຕິຟັງບັດນີ້ ສົມມຸດວ່າເອື້ອຍໄດ້ໄປເນາະ. ໂອເຄ. ສຳລັບມື້ນີ້ຂອບໃຈສັນຕິຫຼາຍໆ ທີ່ມາເລົ່າປະສົບການການທ່ອງທ່ຽວຫຼວງນ້ຳທາ. ຢ່າລືມທ່ານຜູ້ຟັງ ຢ່າລືມໂຫວດວ່າຄັ້ງໜ້າຈະໃຫ້ສັນຕິມາເລົ່າປະສົບການການທ່ອງທ່ຽວແຂວງໃດ ລະຫວ່າງໄຊສົມບູນ ແລະ ຊຽງຂວາງເນາະ ສັນຕິ ໂອເຄບໍ່? ໄດ້ ໄດ້ ໄດ້. ສຳລັບຄືນນີ້ຂໍໃຫ້ສັນຕິນອນຫຼັບຝັນດີ ໂຊກດີ ບາຍບາຍ. ເຊັ່ນກັນ.